ນີ້ຄິດບໍ່ອອກ ສຸດທ້າຍເລີຍ ຝາກຊ່ອງໃຫ້ແດ່. ເອົາເດັດໆເລີຍບໍ່? ຝາກຊ່ອງນີ້ອ້າຍບໍ່? ເອົາ ພີ່ນ້ອງເອີຍ ຝາກແດ່ເດີ ຊັ້ນເດີ FC ບ່າວຕຽງທອງ ຊ່ອງບ່າວຝົນ Channel ເນາະ. ບ່າວຝົນລາວໃຕ້. ບ່າວຝົນລາວໃຕ້. ເປັນພາສາໄທ Channel ເນາະ. ບ່າວຝົນລາວໃຕ້ ຜູ້ຕິດຕາມເທົ່າໃດລະຕອນນີ້? 1200 1300. 1200 ຢາກໄດ້ເທົ່າໃດ? ສຳວ່າເຈັບນີ້ບໍ່? 10,000 ກໍໄດ້ແລ້ວ. ເອົາ 10,000 ກໍໄດ້. ເອົາ 10,000. ໂອ້ ເອົາໃຫ້ໄດ້ ໃຫ້ໄດ້ໃນເລັວວັນເດີ ພີ່ນ້ອງເດີ. ໄປພີ່ນ້ອງເອີຍເນາະ ກໍຝາກນຳແດ່ເດີພີ່ນ້ອງເອີຍ. ຝາກທາງບ່າວຝົນເພິ່ນ ເພິ່ນກໍຢາກຊ່ວຍເຫຼືອຄົນແຫຼະ. ຈຸດປະສົງເພິ່ນຫຼັກໆກໍຄືຢາກຊ່ວຍເຫຼືອພີ່ນ້ອງເອີຍ. ແລກໆເພິ່ນກໍ ບ່າວນົງກໍຮູ້ປະຫວັດເພິ່ນຄືກັນພີ່ນ້ອງເນາະ. ແລກໆຕອນນັ້ນກໍເພິ່ນໄປຊ່ອຍຄົນນີ້ ຄົນເຈັບຄົນເປັນນີ້ ເພິ່ນບໍ່ໄດ້ເອົາເງິນເອົາຄຳພີ່ນ້ອງເອີຍ. ເຈັບແລ້ວເພິ່ນໄປສົ່ງໂຮງໝໍພຸ້ນ ນອນ ອັນນີ້ເຂົາໃຫ້ໄປບາງຢ່າງບໍ່ໄດ້ໄປ ໃຫ້ນ້ອງຊາຍໄປສົ່ງໂຮງໝໍ. ກີ້ນີ້ກຳລັງອອກ. ໂດຍ. ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນແລ້ວກະທີມງານ ກະໄດ້ມາຢູ່ນຳທີມງານສາຍບຸນລາວໃຕ້ເນາະພີ່ນ້ອງ. ຕອນນີ້ກະມາຫານ້ອງນ້ຳຝົນ ທາງບ່າວຕຽງເພິ່ນກະມາຫານ້ອງນ້ຳຝົນເນາະພີ່ນ້ອງ. ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ ຂອງໃຜນີ້? ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນລາວ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້. ບ່າວຝົນກະຍິນດີຕ້ອນຮັບທຸກໆທ່ານ ທຸກໆຄົນນະພີ່ນ້ອງ. ຕອນນີ້ບ່າວຝົນ ແລະກະທີມງານສາຍບຸນລາວໃຕ້ເນາະ ໄດ້ມາຫານ້ອງນ້ຳຝົນ. ຖືວ່າບ່າວຝົນກະເປັນຄັ້ງແລກເນາະ ທີ່ວ່າໄດ້ຮ່ວມງານ ແລ້ວກະໄດ້ມາເຫັນມາພໍ້ກັນກັບທີມງານສາຍບຸນລາວໃຕ້. ເປັນຈັ່ງໃດ ບ່າວຝົນກະຊິໄປຖ່າຍໃຫ້ພໍ່ໃຫ້ແມ່ FC ໄດ້ເບິ່ງເນາະພີ່ນ້ອງ. ເອົາໄປ. ສະບາຍດີອະ. ໂດຍ ສະບາຍດີບ່າວຝົນ. ໂດຍ ໂອ້ ບ່າວຝົນກໍຕື່ນເຕັ້ນ ສະບາຍດີພີ່ນ້ອງ ຄັ້ງແລກໄດ້ເຫັນ. ຄັ້ງແລກ. ແມ່ນ ບໍ່ ເຄີຍເຫັນຢູ່ ແຕ່ວ່າກໍບໍ່ໄດ້ໄປນຳກັນ ເພາະວ່າຕ່າງຄົນຕ່າງເນາະ ໂດຍ ໂດຍ ບໍ່ທັນໄດ້ເຂົ້າຄລິບບ່າວຝົນ. ມື້ນີ້ກໍມາພາບ່າວຕຽງເພິ່ນມາ ທາງບ່າວຝົນບໍ ເຫັນ ເນາະ ນ້ອງນ້ຳຝົນ. ແມ່ນໆໆ ນ້ຳຝົນ. ກໍເລີຍວ່າມາພາບ່າວຕຽງເພິ່ນມາພີ່ນ້ອງເອີຍເນາະ. ໂດຍໆ ເປັນຄອບຄົວທຸກຍາກເນາະ. ແມ່ນ ທຸກຍາກເນາະ. ກໍເບິ່ງຢູ່ໃນຄລິບບ່າວຝົນນັ້ນແຫຼະ. ໂດຍໆ ກຳລັງເພິ່ນເຮັດຊ່ອງໃໝ່ພີ່ນ້ອງເອີຍເນາະ. ຕິດຕາມເພິ່ນແດ່ເດີພີ່ນ້ອງເອີຍ. ຜ່ານແລ້ວບໍ່ ຊ່ອງບໍ່? ໂດຍ 1000 ຜູ້ຕິດຕາມ 1200. ແຕ່ວ່ານັ້ນເດ້ ແມ່ນ ຊົ່ວໂມງ ຊົ່ວໂມງໄດ້ແລ້ວ ຊົ່ວໂມງ 40,000 50,000 60,000 70,000. ຊົ່ວໂມງບໍ່? ແມ່ນ. ເອົາ ບໍ່ທັນກອກບໍ່? ແມ່ນ ບໍ່ທັນໄດ້ປ້ອນອີ່ຫຍັງນີ້ແຫຼະ ເພາະວ່າບ່າວຝົນກໍບໍ່ຮູ້ລາຍລະອຽດປານໃດ ແບບເປີດສ້າງລາຍໄດ້ຫັ້ນນະ. ຈ້າງເຂົາຕິ? ແມ່ນ ບ່າວເຈັບກຳລັງຕິດຕໍ່ຫາອາຈານປອນຢູ່. ກໍເບິ່ງໃນຢູທູບກໍໄດ້ ເພາະມັນກໍມີເດ້ ໃນຢູທູບກໍມີໄດ໋. ໃນຢູທູບ ເພາະວ່າ ໂດຍ ອ້າຍກໍເຮັດເອງ. ມີແຕ່ວ່າຊິຖ້າທາງບ່າວເຈັບເພິ່ນວ່າຈະໄດ້ຕອນແລງນະ ວ່າຊິຖາມລາຍລະອຽດ. ເພາະວ່າປະດົນບໍ່ໄດ້ເດ້. ໂດຍ ເພາະວ່າເຈົ້າລົງຄລິບປັບມັນຊິເກັບຫຼຽນເດ້. 10 ຫຼຽນແລ້ວຈັ່ງຂໍພິນໄດ້. ອໍ ມັນບໍ່ ເຮົາຂໍບໍ່ໄດ້ພິນ. ເຮົາຕ້ອງໄດ້ຂໍໃໝ່ອີກເດ້. ພໍຮອດ 10 ຫຼຽນປຶບ ເຮົາກໍຂໍພິນບາດນີ້ ຂໍຮອບທີ ເພາະວ່າເຮົາເປີດປຶບ ມັນແມ່ນຢູ່ຂໍ ແຕ່ວ່າເຮົາກໍຕ້ອງຂໍໃໝ່ອີກນະ. ຂໍໃຫ້ໄດ້ສີ່ຄັ້ງພີ່ນ້ອງເອີຍເນາະ. ບ່າວນົງກໍເຮັດເອງສີ່ຄັ້ງ ແລ້ວກໍຈ້າງໝູນແດ່. ດີແລ້ວອ້າຍມາບອກ ຄັນບໍ່ ໂດຍ ບ່າວຝົນບໍ່ຮູ້. ມັນຊິປິດນັ້ນໃດ໋. ຄັນວ່າປະມານເດືອນໜຶ່ງນີ້ມັນຊິປິດເລີຍ ປິດສ້າງລາຍໄດ້ ປິດໂຄສະນາເຮົາຫັ້ນນະ. ກໍຢູ່ນັ້ນມັນຊິຍາກ. ໂດຍ ຖ້າເຮົາຜ່ານປຶບແລ້ວ ເຮົາກໍກອກເລີຍແຮ່ງດີ ແຮ່ງໄວ ມັນໄດ້ໄວ. ຜ່ານ ຕິດຕາມມັນດົນແລ້ວ. ກໍຫັ້ນແຫຼະ ແຕ່ວ່າວ່າຊິເຮັດຢູ່ ແຕ່ວ່າບ່າວເຈັບເພິ່ນວ່າຊິຕິດຕໍ່ຫາອາຈານປອນ ເພາະວ່າມັນບໍ່ໄດ້ເສຍພາສີບໍ່ ຫຼືວ່າອີ່ຫຍັງ. ໂອ້ ບໍ່ໄດ້ເສຍຫຼາຍນະ ໃຫ້ ກອກເຂົາເລີຍບໍ່? ແມ່ນ. ເປັນເອເຊນເຂົາເນາະ. ແມ່ນໆ. ກໍນັ້ນກໍໄດ້ ແຕ່ວ່າມັນກໍໄດ້ເລີຍເງິນ. ໂດຍ ແລ້ວເຮົາກໍເກັບໄດ້ເລີຍ. ແຕ່ວ່າດີແທ້ກໍມີເອເຊນເຮົາດີເອງຫັ້ນດີ ດີສຸດກໍເອເຊນເຮົາເອງແຫຼະ. ເວລາມີບັນຫາຫຍັງເຮົາສະບາຍ. ໂດຍ ເພາະເຮົາເຮັດມາກໍເອີ້ນວ່າຫຼາຍຟ້າຫຼາຍປີເນາະ ສູ້ຊົນນັ້ນແຫຼະ. ໂດຍ. ເຮົາກໍຢາກໄດ້ມັນຍາວນານໄປເນາະ ເອງເຊັນເອງເດ້ ຄືບ່າວຕູນເອງເຊັນເອງ ກໍສະບາຍບາດນີ້. ຄັນວ່າສົມມຸດນ້ອງຢາກເອົາເອງເຊັນຂອງບ່າວຕູນບໍ່ ຫຼືບ່າວນົງກໍໄດ້ບໍ່ນັ້ນ? ໄດ້ ບໍ່ເປັນຫຍັງຫັ້ນນະ ເອົາໄປກອກ ແຕ່ວ່າເວລາເງິນເຂົ້າ ເງິນເຂົ້າປຶບກະໄດ້. ໂດຍ ແຕ່ວ່າເງິນເຂົ້າເຈົ້າມີທາງເຈົ້າສ່ຳນີ້ບໍ່ ໄດ້ສ່ຳນີ້ກະເຂົາກໍເບິ່ງຕາມນັ້ນຫັ້ນນະ. ໂດຍ ແຕ່ວ່າເຮົາກະເລື່ອງເງິນເລື່ອງຄຳ ເຮົາກໍຕ້ອງໃຫ້ເຊື່ອກັນຫັ້ນແຫຼະ. ໂດຍ ຖ້າວ່າເຮົາຕົກລົງກັນໄດ້ ກໍຖືວ່າມັນກໍງ່າຍ. ແຕ່ວ່າເຮົາສົມມຸດຄືນ້ອງວ່າຢາກໄດ້ເອງເຊັນເອງ ກໍລໍຖ້າ. ໂດຍ ປະມານ ຊ້າສຸດກໍປະມານ 6 ເດືອນ. 6 ເດືອນ. ບ່າວນົງ 6 ເດືອນຊ້າສຸດແຫຼະ. ແຕ່ວ່າມາແລ້ວພິນ ແຕ່ວ່າເຮົາເຮັດແລ້ວເດ້ ຈ້າງເຂົາແຫຼະ ພິນຮອດແລ້ວດຽວນີ້. ແຕ່ບໍ່ໄດ້ໄປເອົາ ໄປສະນີແລ້ວ. ຮອດໄປສະນີແລ້ວດຽວນີ້ ເຂົາໂທມາໄປເອົານະ. ແຕ່ມັນ 6 ເດືອນນະ ມັນຊ້າສຸດ. ກໍດີຢ່າງໜຶ່ງ ເວລາເຮົາເກັບຫຼຽນແມ່ນບໍ່ ເກັບຫຼຽນເຮົາກໍຍັງຊິໄດ້ອັນນັ້ນເດ້ ຍັງເອີ້ນວ່າຝາກທະນາຄານໄວ້ ກໍດີຢ່າງໜຶ່ງ ມັນບໍ່ເສຍຫາຍດອກ ພຽງວ່າເຮົາບໍ່ເຮັດຜິດກົດຢູທູບນະ ຊ່ອງເຮົາບໍ່ບິນ ເງິນກໍຢູ່ຫັ້ນ. ຖືວ່າຍັງເປັນສາຍບຸນເນາະ. ໂດຍ ກໍດີໃຈນຳແຫຼະພີ່ນ້ອງເອີຍເນາະ. ກໍທາງບ່າວພົນເພິ່ນຢາກເປັນສາຍບຸນ ກໍບ່າວນົງກໍສະໜັບສະໜູນ ເພາະວ່າທາງລາວໃຕ້ກໍບໍ່ມີໃຜພີ່ນ້ອງເນາະ ມີແຕ່ທາງບ່າວນົງ ບ່າວຕູນ ບ່າວເຈັບ ແລ້ວກໍບ່າວໂກ ແລ້ວຕອນນີ້ກໍມີທາງບ່າວພົນ ແລ້ວກໍທາງບ່າວວົງເພິ່ນພີ່ນ້ອງເນາະ. ທາງອ້າຍວົງເພິ່ນນັ້ນແຫຼະ ໄດ້ເຂົ້າມາກໍຖືວ່າກໍດີໃຈນຳ ຊ່ອຍໆກັນພີ່ນ້ອງເນາະ. ເພາະວ່າທາງບ່າວນົງກໍບໍ່ທວງບໍ່ທັນນຳແດ່ເດ້ ໃນເວລາຄືຜູ້ໃຫຍ່ເພິ່ນຝາກມານີ້ ກໍຄືເຫັນນັ້ນແຫຼະ. ໂດຍໆ ບາງຄັ້ງກໍມັນບໍ່ທັນເດ້ ມັນວຽກເດ້ຫັ້ນແຫຼະ ກໍດີແລ້ວຊິຊ່ອຍກັນ. ໂດຍ ມີຫຍັງກໍຖາມໄດ້. ໂດຍ ຕົວໃດມັນນັ້ນນະ ເພາະເຮົາກໍ ບ່າວນົງກໍບໍ່ເກັ່ງ. ໂດຍ ພີ່ນ້ອງເອີຍ. ແຕ່ວ່າແຕ່ນີ້ຕໍ່ໄປກໍຊິປຶກສາພວກອ້າຍນີ້ແຫຼະ. ໂດຍ ກໍຖາມຕົວໃດມັນ ເພາະວ່ານ້ອງກໍບໍ່ມີປະສົບການ. ໂດຍໆ ບໍ່ຮູ້ກ່ຽວກັບອັນນີ້ປານໃດ. ໂດຍ ອັນຕົວໃດມັນ ເຮົາ ຕົວນີ້ໄດ້ບໍ່ ນີ້ໄດ້ບໍ່ຫັ້ນນະ ກໍຖາມຫັ້ນນະ ວິທີຖ່າຍແບບໃດແບບໃດຫັ້ນນະ ວິທີສຳພາດສັງກໍເວົ້າໄດ້ຢູ່. ເພາະວ່າບ່າວນົງກໍບໍ່ແມ່ນຊິເກັ່ງພີ່ນ້ອງເນາະ ແລກໆກໍບ່າວນົງກໍເບິ່ງບ່າວຕຽງຫັ້ນແຫຼະ. ແລກໆບ່າວຕຽງລົງມາກໍເພິ່ນເອີ້ນວ່າໃຫ້ຄວາມຮູ້ຫຼາຍຢ່າງຫັ້ນແຫຼະ ກໍດີຂຶ້ນລົງມາກໍຖືວ່າດີເດ້. ໂດຍ ແລ້ວກໍເອີ້ນວ່າໄປນຳເພິ່ນ. ໂດຍ ກໍເອົາເບິ່ງແຫຼະ ເກັບເອົາຕົວໃດມັນຄັກມັນແນ່ ເຮົາກໍເອົາບົດຮຽນຂອງເພິ່ນ. ໂດຍ ເພິ່ນກໍບໍ່ໄດ້ຂີ້ຫຍັງດອກ ບໍ່ໄດ້ຂີ້ຄຸຍຄືເຫັນຫັ້ນແຫຼະ. ທຳມະດາ ກໍເຫັນກັນກໍທັກທາຍ ບໍ່ເປັນຫຍັງ. ໂດຍໆ ຄືກັນ ຄືຊິໄປຖ່າຍຢູ່ບ້ານນ້ອງກໍເລີຍກໍໄປ ບໍ່ເປັນຫຍັງເດີ. ໂດຍ ບໍ່ໄດ້ວ່າຜູ້ນັ້ນເຫັນຜູ້ນີ້ເຫັນນະ ບ່າວນົງແຮ່ງດີໃຈເນາະ ຄືວ່າບ່າວພົນຢາກໄປ ຄືອ້າຍວົງເພິ່ນຢາກໄປນະ ແຮ່ງດີໃຈນະ ມັນຫຼາຍຊ່ອງທາງເດ້. ໂດຍ ໄປຊ່ອຍກັນ ມັນດີສຸດແຫຼະ. ໂດຍ ມັນຊິໄປດັນກັນ. ມັນດີສຸດຄືຊ່ອຍຄົນທຸກຫັ້ນນະ ເຮົາບໍ່ໄດ້ຫວັງຜົນປະໂຫຍດຫຍັງພີ່ນ້ອງເນາະ. ຄືບ່າວນົງກະຄືເຫັນແຫຼະ ຍອດວິວຕົກຢູ່ຫຍັງກະ ບ່າວນົງບໍ່ໄດ້ຈົ່ມເລີຍ ເພາະວ່າເຮົາເຮັດຊ່ອຍຄົນນະ. ໂດຍ ຖ້າເຮົາໄຫວເຮົາກໍໄປ ຖ້າເຮົາບໍ່ມີເຮົາກໍຢູ່ຫັ້ນນະ. ໂດຍ ແຕ່ເຮົາເຮັດໄປເລື້ອຍ ພໍຈະໄດ້ຊ່ອຍເນາະ. ແມ່ນ ພີ່ນ້ອງເອີຍ ກໍແນວນັ້ນແຫຼະ ອ້າຍບອກ ມີຫຍັງກໍຖາມ. ບາງຄົນກໍ ຄັນຊິເວົ້າກໍເຄີຍເຫັນທາງບ່າວອານົງເພິ່ນ ແຕ່ວ່າກໍບໍ່ໄດ້ມີ ແບບບໍ່ທັນມີໂອກາດໄດ້ໄປນຳກັນເນາະ. ໂດຍ ແຕ່ວ່າທາງບ່າວຕູນກໍເຄີຍບອກເຄີຍສອນຢູ່. ໂດຍ ຫຼາຍໆເທື່ອ ແລ້ວກໍເຄີຍຊັກຊວນໃຫ້ ເພາະວ່າລາວກໍເຫັນບ່າວພົນໄປຊ່ອຍເຫຼືອນະ. ໂດຍ ບາງເທື່ອກໍເຄີຍໄປນຳເພິ່ນ ແຕ່ວ່າບໍ່ໄດ້ຖ່າຍຄລິບ. ໂດຍ ເພາະວ່າຕອນນັ້ນບ່າວພົນກໍບໍ່ໄດ້ເຮັດກ່ຽວກັບຢູທູບ. ໄປຊື້ ໄປສົ່ງເພິ່ນ ໄປຊື້ເຄື່ອງອັນນີ້ອັນນັ້ນ. ອໍ ມີແຕ່ຕັ້ງໃຈຊ່ອຍເນາະ. ໂດຍ ກໍດີໃຈນຳແຫຼະ. ໂດຍ ກໍດີຄືກັນແຫຼະ ມັນລາວໃຕ້ພີ່ເນາະ ມັນກະ ເພາະວ່າທາງລາວໃຕ້ນີ້ບໍ່ມີນະ ມີແຕ່ທາງບ່າວຕຽງມັນຫຼາຍ. ໂດຍ ທາງບ້ານບ່າວຕຽງ ທາງກາງ ພາກກາງນີ້ ລາວໃຕ້ນີ້ມີແຕ່ ຄືເຫັນແຫຼະ ແຕ່ສີ່ຄົນນັ້ນແຫຼະ. ຄືເຈົ້າອັນນັ້ນ ບ່າວພົນມາແດ່ບັດນີ້ ອ້າຍວົງມາແດ່ບັດນີ້ ກໍດີແລ້ວ ກໍມາຊ່ອຍໆກັນ. ໂດຍ ເພາະວ່າມາກໍຄືບ່າວພົນພີ່ເນາະ ເພິ່ນກໍກຳລັງສ້າງໃໝ່ນະ ເພິ່ນກໍບໍ່ທັນ ໂດຍ FC ບໍ່ທັນເຂົ້າມາຫຼາຍນະ ຄົນເບິ່ງກໍມັນຂາດເຂີນ. ແມ່ນ ກໍເພິ່ນກໍບໍ່ມີກຳລັງໃຈບາງຄັ້ງພີ່ເນາະ ບໍ່ມີທີ່ປຶກສາແດ່ແມ່ນບໍ່? ໂດຍ ວ່ານັ້ນແນວນີ້ນະ ໄປຖ່າຍຄລິບ ກໍຖ່າຍເປັນຂັ້ນເປັນຕອນນັ້ນແຫຼະ ແຕ່ຖ່າຍລວມມັນກໍຊິເຮັດໃຫ້ເຮົາ ເອີ້ນວ່າ ກໍຄືຈະເຫັນແຫຼະ ຖ່າຍລວມມັນກໍຊິ ຄົນເບິ່ງຫັ້ນເດ້ ແມ່ນບໍ່? ອັນຄືເຈົ້າຖ່າຍນີ້ ເຈົ້າຖ່າຍນີ້ຄົນເບິ່ງແລ້ວ ອັນນີ້ເຈົ້າບໍ່? ຄົນເບິ່ງແລ້ວຊ່ອງນັ້ນ ເຂົາກໍບໍ່ຢາກເບິ່ງຊ່ອງເຮົາ ເຮົາກຳລັງບໍ່ທັນຮູ້ເດ້ FC ເພິ່ນບໍ່ທັນຮູ້. ທີ່ສຳຄັນຄືໄປເຮັດ ເຮົາຖ່າຍຄລິບ ເຮົາເອງແຫຼະເດີ ໂດຍ ລົງມືເຮັດເລີຍນະ ໂດຍ ບໍ່ຕ້ອງເອີ້ນວ່າເຮັດ ກໍຄືຫຍັງ ແລກໆເນາະ ເບົາຕຽງລົງມານີ້ ເບົານົງ ເບົາຕູນ ເບົາໂກ ເບົາເຈັບ ຂຸດຫ້ອງນ້ຳນັ້ນ ຂຸດນ້ຳສ້າງສັງນີ້ເຮັດເອງເລີຍ ແລ້ວກະຂຸດນັ້ນກະເຮັດເອງນະ ນັ້ນນະ ລຸຍກັນຕອນນັ້ນເດ້ ສູ້ຊົນຂະໜາດໃດ. ສ່ຳຊິມາມື້ນີ້ກະໄດ້ເອີ້ນວ່າສ່ຳນີ້ກະດີຫັ້ນແຫຼະ ຊິໄດ້ຊ່ອຍຄົນ ກະຄອຍເຮັດຫັ້ນແຫຼະ ມີຫຍັງກະເຫັນກະເຂົ້າແວະໂລດ ຖ່າຍໂລດ. ຄືນີ້ກະມີຢູ່ຄອບຄົວໜຶ່ງຢູ່ບ້ານນາຮັງຫັ້ນ ກະເຂົ້າໄປຖ່າຍເພິ່ນເດີ ໂດຍ ໃຫ້ມັນ ເພາະວ່າມັນຫຼາຍຊ່ອງທາງແດ່ ບາງທີທາງບໍ່ຄົນນຳແດ່ນະ ໂດຍ ແມ່ນຢູ່ FC ກຸ່ມດຽວພີ້ເນາະ ແຕ່ວ່າບາງທີເຂົາເຂົ້າມາທາງບໍ່ຄົນກະຕ່າງເດ້ ໂດຍ ກະເຂົ້າໄປເບິ່ງ ໄປຖາມຫັ້ນແຫຼະ ຖ່າຍເບິ່ງ ເຂົາເຈົ້າມີລົດໃຫຍ່ແດ່ ເຂົາດຽວໄປດອກ ບາງທີໄປຮົ້ວໄປສວນເດ້ ກະແວະເອົາ ແມ່ນ ຖ່າຍ ໄປສວນກະທາງນັ້ນ. ເຮົາກະເລີ່ມຕົ້ນແລກໆກະແນວນັ້ນແຫຼະ ເບົານົງ ບໍ່ມີເດ້ ຂີ່ລົດອີຫ້າງ ຄືເຫັນນັ້ນແຫຼະ ຕະກີ້ໄປຖ່າຍເຫັນບໍ່ ຂີ່ລົດອີຫ້າງແກແລກໆ ແລ້ວໃຈເຮົາມັກຫັ້ນນະ ມັນຊ່ອຍຕະກີ້ແຫຼະ ມີແຕ່ພຸ້ນແຫຼະ ຈະໄດ້ເບົາຕຽງມາເດີ ຂອບໃຈ ຂອບໃຈ ໂດຍ ກະສຳພາດເພິ່ນ ໃຫ້ກະຖາມເພິ່ນນັ້ນແຫຼະ ໂດຍ ກະຕື່ນເຕັ້ນສ່ຳໃດກະ ຕື່ນເຕັ້ນຢູ່ ຊິເວົ້າບໍ່ກ້າເວົ້າ ມັນບໍ່ຕິພີ່ນ້ອງເອີຍເນາະ. ເບົານົງແລກໆມານີ້ກະມາກັບເບົາຕຽງແຕ່ປີນີ້ 2 ປີນີ້ເຈີກັນເດ້ ປີນີ້ປີທີ 2 ເປັນປີທີ 2 ເລີຍ. ແລກໆລາວມານີ້ ມາທ່າແຕງເດ້ ມາບ້ານນ້ອງເມກແຫຼະ ເຫັນນີ້ ໂອ້ຍ ແບບໂຕຊັ້ງນີ້ ບໍ່ເປັນເລີຍນະ ຕີງໝົດ ບໍ່ແນມໜ້າເລີຍ. ພາເພິ່ນໄປບ້ານກັນດອນນີ້ຕອນນັ້ນ ໂດຍ ກະລອງຖາມເພິ່ນປະສົບການນຳແດ່ເດີ ໂດຍ ກະເບິ່ງເພິ່ນນຳຫັ້ນແຫຼະ ໂດຍ ເບິ່ງຄລິບເຂົາຫຼາຍໆຫັ້ນແຫຼະ ຄລິບຄົນທີ່ເຮົາ ຄືເບົາຕຽງ ເບົານົງເບິ່ງແຕ່ກີ້ນະ ກະເບິ່ງເພິ່ນນັ້ນແຫຼະ ຈັ່ງໃດກະເກັ່ງດອກ ກະຄືຄລິບເບົານົງ ເບົາຕູນ ເບົາພົນກະໄດ້ເບິ່ງ ໂດຍ ເພາະວ່າມັນແຈ້ງເຕືອນມາ ເວລາລົງມັນວິ້ງ ໂດຍ ພໍໄດ້ກົດກະດິ່ງກົດຫຍັງ ແລ້ວກະຄອຍໄປນຳກັນ ຖ້າມີເວລາກະໄປເດີ ໂດຍ ໂດຍ ມີເວລາຖ້າວ່າແຊັດຫາເບົາຕູນໄວ້ ມີເວລາບໍ່ກະໄປເດີ ໂດຍ ໄປໂລດ ບໍ່ຍາກ ແຕ່ວ່າບໍ່ຖ້າວ່າ ບໍ່ຖ້າສົມມຸດວ່າ ບໍ່ເຈັບ ບໍ່ວົງ ບໍ່ທັນ ຕົວເອງບໍ່ໄປ ໄປກະ ແຊັດໂລດ ບໍ່ເປັນຫຍັງເດີ ໂດຍ ໂດຍ ຖ່າຍໂລດ ມີແຕ່ອັນໃດບໍ່ຮູ້ແລ້ວກະຖາມທາງເບົາຕູນ ແລ້ວກະຖາມທາງເບົານົງກະໄດ້ນະ ຖາມວ່າ ແບບໃດອ້າຍ ແບບນີ້ແຫຼະ ແບບໃດນີ້ ເບົາຕູນນີ້ນະ ເພິ່ນເຮັດແບບໃດນີ້ ແບບໃດນະ ເຮົາກະຊິເຂົ້າກ້ອງນຳດອກ ກະອະທິບາຍເລີຍ ຄືແນວນັ້ນ ຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ ກະຝາກນຳແດ່ເດີພີ່ນ້ອງເອີຍ ໂດຍ ຝາກທາງເບົາພົນເພິ່ນ ເພິ່ນກະຢາກຊ່ວຍເຫຼືອຄົນແຫຼະ ຈຸດປະສົງເພິ່ນຫຼັກໆກະຄືຢາກຊ່ວຍເຫຼືອພີ່ນ້ອງເອີຍ ແລກໆເພິ່ນກະ ເບົານົງກະຮູ້ປະຫວັດເພິ່ນຄືກັນພີ່ນ້ອງເນາະ ແລກໆຕອນນັ້ນກະ ເພິ່ນໄປຊ່ອຍຄົນນີ້ ຄົນເຈັບຄົນເປັນນີ້ ເພິ່ນບໍ່ໄດ້ເອົາເງິນເອົາຄຳພີ່ນ້ອງເອີຍ ເຈັບແລ້ວເພິ່ນໄປສົ່ງໂຮງໝໍພຸ້ນ ນອນ ອັນນີ້ເຂົາໃຫ້ໄປບາງຢ່າງບໍ່ໄດ້ໄປ ໃຫ້ນ້ອງຊາຍໄປ ໄປສົ່ງໂຮງໝໍ ກີ້ນີ້ກຳລັງອອກ ໂດຍ ກະດີແທ້ ຄັນຈະໄປເຈົ້າກະຖ່າຍເລີຍນັ້ນແຫຼະ ໄປສົ່ງຫຍັງໄປຖ່າຍເລີຍນັ້ນເດີ ໂດຍ ຫັ້ນແຫຼະ ໂດຍ ແທ້ທຳຈິງ ເຮົາເຮັດແທ້ທຳຈິງ ເຮົາຖ່າຍ ເຮົາບໍ່ອາຍນະ ເຮົາບໍ່ໄດ້ເອີ້ນວ່າທຳຄວາມດີ ບໍ່ໄດ້ໃຫ້ໃຜຍ້ອງ ຄືເຂົາວ່າແຫຼະ ທຳດີໄວ້ ຄືນະ ໃຜບໍ່ຍ້ອງກະຕາມຊ່າງ ກະວ່າ ທຳຊົ່ວນັ້ນ ໃຜຊິຍ້ອງກະຢ່າທຳ ອັນນັ້ນນະ ຄືບໍ່ເຈັບເພິ່ນວ່າ ເອົາຄຳກ່ອນເພິ່ນ ເອົາ ຂອບໃຈ ໂອເຄ ຂອບໃຈ ໂດຍ ໂດຍ ໂດຍ. ຖ່າຍຄົນດັງຍາກ ຍາກເດ້ ບໍ່ທັນກົດຕິ. ອໍ 300,000 ເດ້. ສະບາຍດີບໍ່? ສະບາຍດີເດີ. ມື້ນີ້ກະໄດ້ມາພໍ້ກັນ ເປັນ ໂດຍ ໂດຍ ຄັ້ງທຳອິດເນາະ ໂດຍ ທີ່ວ່າໄດ້ມາຮ່ວມງານ ໄດ້ມາຮ່ວມງານກັນອີກຄັ້ງ ໂດຍ. ແຕ່ວ່າກໍຄືຮູ້ຈັກຢູ່ກັບເພິ່ນ ເຄີຍ ເພາະວ່າເພິ່ນກໍຜ່ານໄປໜ້ອຍ ເຄີຍມາເຮືອນບ່າວຝົນຢູ່ ໂດຍ ຊ່ວງໜຶ່ງ ມາກັບບ່າວເຈັບ ແຕ່ ແມ່ນ ແຕ່ກີ້ເຄີຍໄປເຮືອນເພິ່ນ ໄປຖ່າຍ ຊ່ວງທີ່ວ່າບ່າວຝົນກໍບໍ່ທັນໄດ້ເຮັດຄລິບເນາະ ໂດຍ ແມ່ນ ຕອນຍັງບໍ່ທັນໄດ້ເຮັດຄລິບ ເຄີຍໄປ ແຈກເຄື່ອງ ໄປແຈກເຄື່ອງ ເສຍແລ້ວຜູ້ນັ້ນ ຜູ້ທີ່ວ່າໄປແຈກເຄື່ອງເຮືອນຂ້າງໆ ເສຍຫວ່າງທິດກ່ອນ ຕາບອດແມ່ນບໍ່? ບໍ່ ຜູ້ໜຶ່ງອີກ ບໍ່ໄດ້ໄປບໍ່ ເຮືອນເທິງຜູ້ພິການ ໄປ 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 ເສຍແລ້ວ ເສຍແລ້ວ ແມ່ນ ເສຍ ລາວພິການ ເສຍຫວ່າງທິດກ່ອນ ຂາບໍ່ແມ່ນບໍ່? ແມ່ນໆ ອຳມະພາດ ອຳມະພຶກອຳມະພາດ ແມ່ນ ເຄີຍ. ຄີຍໄປຢູ່ທີ່ໜຶ່ງ ໄປຖ່າຍກັບບ່າວເຈັບ ໄປໃຫ້ເຄື່ອງພີ່ນ້ອງ ເປັນຖົງຍາງຊີບແບບນັ້ນແຫຼະ ຈາກບ່າວແມັກເພິ່ນຝາກມາ. ໂດຍ. ແຕ່ປີກາຍປີຊືນນີ້ແຫຼະ ປີຊືນນີ້ເນາະ. ແມ່ນ ຊ່ວງບ່າວເຈັບເລີ່ມຕົ້ນເຮັດຄລິບ ຊ່ວງນັ້ນ. ຊ່ວງບ່າວເຈັບເລີ່ມຕົ້ນໃໝ່ໆ ພີ່ນ້ອງເອີຍ ເຮັດຄລິບ ເຄີຍໄປຖ່າຍຢູ່. ມື້ນີ້ມາຢູ່ທາງຊ່ອງບ່າວຝົນເນາະ ບ່າວຝົນ ໂດຍ ຫຍັງນະ? ບ່າວຝົນລາວໃຕ້. ບ່າວຝົນລາວໃຕ້ ເປັນພາສາໄທ. ອໍ ໂດຍ ໄປເຫັນຜ່ານຢູ່ ກໍຕິດຕາມຢູ່ພີ່ນ້ອງ. ຕອນນັ້ນຈັກພັນລະ? 1,200 1,300. ເອີ ກໍໄວເດ້ ໄວເດ້ ເຈົ້າເຮັດໄວເຕີບເດ້. ໂດຍ ໜຶ່ງບາຕູນກໍໄວເດ້ ແຕ່ວ່າແຕ່ກີ້ຂ້ອຍເຮັດ ໂອ້ຍ ກັບຕົວເລະຫັ້ນ ເປັນປີພຸ້ນໄດ໋. ກໍເຫັນຢູ່ ແຕ່ກີ້ອັນກໍຄືໄປຖ່າຍວິຖີຊົນນະບົດ ແຖວເຂດຊົນນະບົດ ແຖວດອກຈຶງກໍເຄີຍໄປ. ໂອ້ ຂີ່ລົດຈັກນີ້ແຫຼະ ຍູ້ເອົາ ແຕ່ກີ້ນີ້ລົດເພຊະພຸ້ນ. ຊ່ວງບຸກເບີກໃໝ່ໆ ກັບບ່າວໂຕເລະ ດຽວນີ້ເພິ່ນກໍຍັງເຮັດຢູ່ດອກ ຢູທູບຫັ້ນ. ໂດຍ. ແຕ່ວ່າໄປໃຜໄປມັນນະ ດຽວນີ້ເພິ່ນກໍໄປທາງເພິ່ນ ເພິ່ນກໍຍັງຖ່າຍຢູ່ ຊ່ອງເພິ່ນ. ບ່າວຝົນກໍໄດ້ຕິດຕາມຢູ່ ບ່າວໂກ ເພາະວ່າເຫັນຊ່ວງໄປກັບຕະຫຼາດຕະລີວ່າຫຍັງ. ໂດຍ ບ່າວແມັກ ບ່າວແມັກ ຕະຫຼາດຕະລີ ແມ່ນ ຫວ່າງທິດຫຼັງນີ້ເພິ່ນກໍມາຢູ່ນີ້ ອອກພັນສາ ແມ່ນແຫຼະ ອອກພັນສາເພິ່ນຂຶ້ນດອກຈຶງ ເພິ່ນແຊັດຫາຢູ່ວ່າໄປບໍ່ ແຕ່ວ່າບ່າວໂກຫັ້ນຜູ້ໄປໃຕ້ພຸ້ນ ໄປເມືອງໂຂງພຸ້ນ ຊ່ວງນັ້ນເລີຍບໍ່ໄດ້ຂຶ້ນນຳເພິ່ນ ເພິ່ນ ຮະ? ຫາໃຜ? ໄປກັບບ່າວແມັກ ຂຶ້ນດອກຈຶງ ເພິ່ນຂຶ້ນດອກຈຶງ. ບໍ່ເຫັນບ່າວໂກລົງຄລິບດົນລະ. ໂອ້ ເປັນທິດພຸ້ນນະ. 9 ມື້ເທື່ອໜຶ່ງ 10 ມື້ເທື່ອໜຶ່ງ. ແຕ່ເປັນວ່າຍ້ອນໜຶ່ງກໍທໍ້ແດ່ ເລື່ອງເຮັດຢູທູບກໍທໍ້ ຖາມວ່າເຮັດຫຼາຍປີບໍ່ ກໍບໍ່ໄດ້ຫຼາຍ ແຕ່ເອົາງ່າຍ ແຕ່ຈິງຈັງເດ້ ແຕ່ປີ 2022 ຈິງຈັງແຮງເດ້. ວ່າເຮັດຢູທູບມານີ້ປີ 2018-19 ເຮັດຢູທູບ ແຕ່ວ່າເຮັດຫຼິ້ນໆນີ້ນະ ເຮັດຫຼິ້ນໆ ບັດນີ້ມາຈິງຈັງຫັ້ນ ມາເຈີບ່າວອັນນີ້ ບ່າວໂຕເລະ ເຈີບ່າວໂຕເລະ ກໍເລີຍຈິງຈັງນຳເພິ່ນ ປີ 2022 23 ບ່າວໂກຜ່ານກົດຢູທູບ 24 ພໍດີປີ 2025 ໄດ້ໂລະເລີຍ. ໂດຍ ກໍຖືວ່າໄວ ຕອນນັ້ນກໍຖ່າຍສາວດາ ສາວດາສູບກອກນີ້ແຫຼະ. ໂດຍ. ຂຶ້ນຫຼັກລ້ານ 5 ລ້ານວິວແຕ່ກີ້ຫັ້ນ ແຕ່ດຽວນີ້ຫັ້ນຕິດເຫຼືອງບໍ່? ອໍ ຕິດລິຂະສິດ ຕິດເຫຼືອງນີ້ແຫຼະ ກໍເລີຍບໍ່ໄດ້ ອັນນີ້ ເຂົາເຈົ້າບໍ່ໄດ້ເຫັນເລີຍບັດນີ້ ຕິດເຫຼືອງຊ້ຳ. ຄລິບຕໍ່ສາວດາສູບກອກ ສາວດາບ້ານກັນດອນຫັ້ນ ໄປຖ່າຍເພິ່ນ ຜູ້ຕິດຕາມມື້ລະເທົ່າໃດ ມື້ລະໝື່ນບໍ່? ອໍ ຊ່ວງມື້ລະໝື່ນນີ້ ສາວດາຫັ້ນບໍ່? ແມ່ນ ຊ່ວງຖ່າຍສາວດາ. ໂອ້ ຊ່ວງຖ່າຍສາວດາຫັ້ນ ທາງບ່າວຕຽງເພິ່ນກໍເຄີຍໄປຖ່າຍເທື່ອໜຶ່ງແຫຼະ ສາວດາບ້ານກັນດອນ ແຕ່ກີ້ເພິ່ນມາເດ້ ເພິ່ນໄປຖ່າຍ ມາຖ່າຍ ເພິ່ນມາລາວໃຕ້ຄັ້ງແລກ ກໍໄປບ້ານນ້ອງດານັ້ນແຫຼະ. ເອີ ກໍເລີຍເຮັດໃຫ້ຊ່ອງບ່າວໂກຜ່ານ ແມ່ຄືຜ່ານກົດກໍພຸ້ນແຫຼະ ຢູ່ບ້ານນ້ອງດາພຸ້ນແຫຼະ ຜ່ານກົດໄດ້ໂລະ ກໍພໍດີບ່າວຕຽງເພິ່ນມາ ກໍໄດ້ໂລະເວີຍ ໄດ້ໂລະຢູທູບ ຕອນນີ້ກໍ 110,000 ແຫຼະ. ໂອ້ ຕາມທີ່ຈື່ເດ້ ບໍ່ທັນເຄິ່ງຊ້ຳເນາະ ບ່າວຝົນກໍໄດ້ ບໍ່ທັນເຄິ່ງ ບໍ່ທັນເຄິ່ງ ຈະຊິແລ້ວແລ້ວ ໄປຮຽນ. ເອີ ເຂົ້າໄປຫາບ່າວຕຽງກໍໄດ້. ຂອບໃຈ ຂອບໃຈ. ໂດຍ ໂດຍ. ພາໄປຫາຕຽງກ່ອນ ຂໍອະນຸຍາດເດີອ້າຍ. ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ບ່າວຝົນລາວໃຕ້. ໂອ້ ຕື່ນເຕັ້ນ ບໍ່ ບໍ່ຈັກຊິຖາມຫຍັງເລີຍຕອນນີ້ ບໍ່ຈັກຊິຖາມຫຍັງ. ນ້ອງຢາຂຶ້ນ ສຸດທ້າຍເລີຍ ຝາກຊ່ອງໃຫ້ແດ່. ເອົາເດັດໆເລີຍບໍ່? ຝາກຊ່ອງນີ້ອ້າຍ. ເອີ ເອົາ ພີ່ນ້ອງເອີຍ ຝາກແດ່ເດີ ຊັ້ນເດີ FC ບ່າວຕຽງທອງ ຊ່ອງບ່າວຝົນ Channel ເນາະ. ບ່າວຝົນລາວໃຕ້. ເອີ ບ່າວຝົນລາວໃຕ້. ໂດຍ ເປັນພາສາໄທ Channel ເນາະ. ເອີ ບ່າວຝົນລາວໃຕ້ ຜູ້ຕິດຕາມເທົ່າໃດລະຕອນນີ້? 1,200 1,300. 1,200 ຢາກໄດ້ເທົ່າໃດ? ສ່ຳບ່າວເຈັບນີ້ບໍ່? ໝື່ນໜຶ່ງກໍໄດ້ແລ້ວ. ເອົາໝື່ນກໍໄດ້. ເອົາໝື່ນໜຶ່ງ. ໂອ້ ເອົາ ໃຫ້ໄດ້ ໃຫ້ໄດ້ໃນເລັວວັນເດີ ພີ່ນ້ອງເດີເນາະ. ຕອນນີ້ຜ່ານກົດແລ້ວເນາະ. ໂດຍ. ຜ່ານ ແຕ່ວ່າບໍ່ທັນໄດ້ ນ້ອງກໍບໍ່ຮູ້ລາຍລະອຽດປານໃດ ກ່ຽວກັບ ບໍ່ທັນໄດ້ລາຍໄດ້ອັນນັ້ນ ບໍ່ທັນໄດ້ສ້າງລາຍໄດ້ ຫຼຽນຍັງທັນໄດ້ຂຶ້ນ ຍັງ ຍັງບໍ່ທັນໄດ້ເງິນເຂົ້າ ພີ່ນ້ອງເນາະ. ກໍໃຈມັກບໍ່ ຫຼືວ່າຈັ່ງໃດມາເຮັດແບບນີ້ ຫຼືວ່າຈັ່ງໃດ? ຕອນແລກໆບໍ່ ແລກໆກໍຊິວ່າໃຈມັກບໍ່ ກໍເຮົາແບບເຄີຍເປັນອັນນັ້ນຢູ່ແລ້ວນະ ແບບວ່າ ຄືວ່າໄປຊ່ວງໜຶ່ງອະເນາະ ແບບວ່າຄົນໃນບ້ານອີ່ຫຍັງບໍ່ສະບາຍນະ ກໍໄດ້ໄປຮັບໄປສົ່ງເຂົາ ພໍດີກໍໄປນຳທີມງານ ບັດນີ້ບ່າວເຈັບກັບບ່າວຕູນ ບ່າວເຈັບກັບບ່າວຕູນ ໄດ້ຍິນບ່າວເຈັບເວົ້າໃຫ້ຟັງຢູ່ ເວົ້າໃຫ້ຟັງດູຢູ່ ເພິ່ນໄດ້ໄປຖ່າຍຄລິບບັດນີ້ ແລ້ວກໍໄປນຳກັນ ແຕ່ວ່ານ້ອງບໍ່ໄດ້ຖ່າຍຕອນນັ້ນ ຕອນເພິ່ນ ບ່າວເຈັບ ບ່າວຕູນຖ່າຍຄລິບໄປຊ່ອຍເຫຼືອນະ ແຕ່ວ່ານ້ອງກໍໄປນຳກັນຢູ່ ແຕ່ວ່າບໍ່ໄດ້ຖ່າຍ. ໂອເຄ ຄ້າຍໆວ່ານ້ອງເພິ່ນນີ້ ເອີ້ນນ້ອງກໍໄດ້ເນາະ 20 ກວ່າປີ ນ້ອງຝົນເພິ່ນນີ້ເປັນຈິດໃຈ ເປັນຈິດອາສາຢູ່ແລ້ວນະ ພີ່ນ້ອງເອີຍ ກໍຊ່ອຍເຫຼືອ ຄ້າຍໆວ່າຜູ້ທີ່ວ່າເຈັບທ້ອງ ຫຼືວ່າປ່ວຍກະທັນຫັນ ບໍ່ມີລົດໄປໂຮງໝໍ ເພິ່ນກໍພາໄປຊີ້ເນາະ ໂດຍທີ່ບໍ່ໄດ້ຫວັງຜົນຕອບແທນຫຍັງ ຄ້າຍໆຄືນ້ອງນິວ ເປັນຈິດອາສາແຕ່ກ່ອນນັ້ນແຫຼະ ພີ່ນ້ອງເອີຍ ປະມານນັ້ນ. ແລ້ວກໍເລີຍໝູ່ຄູ່ມີຊ່ອງຢູທູບເນາະ ແລ້ວເຮົາກໍເຮັດດ້ານນີ້ຢູ່ແລ້ວ ມັນກໍເລີຍເຂົ້າແນວທາງທີ່ວ່າເຮົາຢາກເຮັດຢູ່ແລ້ວເນາະ ກໍໄດ້ເປີດຊ່ອງ ເພື່ອວ່າໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ຊົມເນາະ ກໍໄດ້ຫວັງວ່າໄດ້ເງິນຈາກໂຄສະນາຕົວນັ້ນແຫຼະ ພໍໄດ້ເຕີມນ້ຳມັນລົດ ກໍໃຫ້ຜ່ານກົດໄວໆເດີ ຂອບໃຈ ໂດຍ ພີ່ນ້ອງເອີຍ ໃຫ້ໄດ້ເງິນໄວໆ ນັ້ນແຫຼະ ສິ່ງສຳຄັນເນາະ ຜູ້ຕິດຕາມກໍໄດ້ພັນກວ່າ ໃຫ້ໄດ້ໝື່ນໜຶ່ງຊະ ກ່ອນ ອັນດັບແລກ ອັນດັບຕົ້ນກ່ອນ ພີ່ນ້ອງເອີຍເນາະ ພາຍໃນເດືອນນີ້ ເດືອນໜຶ່ງໄດ້ໝື່ນໜຶ່ງ ໂອເຄບໍ່ ຄົນຕິດຕາມ? ໂອເຄແລ້ວ ໂອເຄ ໄດ້ບໍ່ ຄິດວ່າ? ສຳລັບບ່າວຝົນໄດ້ຢູ່ ເກີນຄາດ ເກີນຄາດ ວ່າຄັນໄປກັບໄອ້ຕຽງນີ້ໄດ້ ບໍ່ດົນ ໂອ້ຍ ກໍຈະໝັ້ນໃຈມັນ ມື້ລະພັນ ມື້ພັນໜຶ່ງ ເອົ້າ ຕົກໃຈເລີຍ 10 ມື້ພໍດີໝື່ນປາຍ ຄືກັນຫັ້ນແຫຼະ ພີ່ນ້ອງ ວ່າຕຽງກໍໄດ້ ເຮັດແນວໃດເນາະ ກະໄດ້ແຕ່ຊ່ອຍພາວະນາໃຫ້ໄດ້ໃນເລັວວັນ ພີ່ນ້ອງເອີຍເນາະ ໂດຍ ເຊິ່ງບ່າວຕຽງກະມີແຕ່ FC ຫັ້ນແຫຼະ ສ່ວນຫຼາຍກະມີແຕ່ FC ຫັ້ນແຫຼະ ເພິ່ນເປັນກຳລັງໃຈໃຫ້. ສິ່ງສຳຄັນນີ້ກະ ໃນການເຮັດຢູທູບນີ້ກະ ທີ່ຍາວນານນີ້ຄືໃຫ້ສະເໝີຕົ້ນສະເໝີປາຍນະ ໂດຍ ເຮົາເປັນແບບໃດກໍເຄີຍເປັນແບບໃດກໍເປັນແບບນັ້ນ ໂດຍ ເຮົາເຄີຍເຮັດແບບໃດກໍເຮັດແບບນັ້ນ ໃຫ້ຄືເກົ່າຕະຫຼອດ ບໍ່ໃຫ້ປ່ຽນແປງຫັ້ນນະ ບໍ່ຢາກໃຫ້ເປັນແບບນັ້ນ ແຕ່ເພາະວ່າ FC ຜູ້ເພິ່ນເບິ່ງ ຜູ້ເພິ່ນຕິດຕາມນີ້ ເພິ່ນກໍເປັນຄົນ ໂດຍ ວ່າຊັ້ນຊະ ໂດຍ ຄົນເພິ່ນກໍຕ້ອງມັກຄົນດີເນາະ ເຮົາດີກໍຕ້ອງດີຕະຫຼອດ ສະເໝີຕົ້ນສະເໝີປາຍຫັ້ນເດ້ ໂດຍ ຖ້າມື້ໃດມື້ໜຶ່ງເຮົາອາດຈະໂດ່ງດັງມາ ເຮົາຄຳເວົ້າຄຳຈາບໍ່ຄືເກົ່າ ແລ້ວເຮົາແບບບໍ່ຄືເກົ່າຫັ້ນນະ ໂດຍ ມື້ນັ້ນເຮົາກໍຕົກມາກໍໄດ້ຄືກັນ ໂດຍ ເພາະກໍຫຼາຍຄູ່ຫຼາຍຄົນແຫຼະທີ່ເຫັນໃນນະຕອນນີ້ວ່າ ຄຳເວົ້າຄຳຈາປ່ຽນແປງປ່ຽນໄປຫັ້ນນະ ໂດຍ ກໍບໍ່ຢາກໃຫ້ເປັນແບບນັ້ນ ເຮົາເປັນແບບໃດກໍຄືເກົ່າຫັ້ນແຫຼະ ໂດຍ ເພາະວ່າຄືເຮົາຫັ້ນແຫຼະ ເຮົາເບິ່ງຕິດຕາມໃຜຄົນໃດຄົນໜຶ່ງທີ່ວ່າ ໂອ້ ເຮົາຊື່ນຊອບຫັ້ນນະ ເຮົາມັກ ແລກໆກໍດີໆ ດີຢູ່ ເວົ້າດົນໆໄປດັງໆບໍ່ໄດ້ ບັດເວົ້າບໍ່ມ່ວນ ທັກທາຍກໍບໍ່ຕອບ ແມ່ນຫຍັງ ໂດຍໆ ຊີ້ເດ້ ເຮົາກໍບໍ່ມັກແມ່ນບໍ່ລະ ໂດຍໆ ເຮົາບໍ່ມັກ ເຮົາກໍບໍ່ຄວນເຮັດຫັ້ນນະ ແບບນັ້ນ ໂດຍ ຄືກັນກັບບ່າວຕຽງຫັ້ນແຫຼະ ພີ່ນ້ອງເອີຍເນາະ ກໍຫຼາຍຄົນອາດຈະຢ້ານຈະຫຍັງ ຢ້ານວ່າບ່າວຕຽງຍິງຫຍັງຊີ້ນະ ບໍ່ກ້າທັກບໍ່ກ້າຖາມ ແຕ່ວ່າບໍ່ແມ່ນແບບນັ້ນ ພີ່ນ້ອງເອີຍ ທັກຖາມໄດ້ເນາະ ບ່າວຕຽງບໍ່ເຄີຍຍິງບໍ່ເຄີຍຫຍັງ ກະທຳມະດານີ້ແຫຼະ ຄົນທົ່ວໄປຫັ້ນນະ ພີ່ນ້ອງເອີຍເນາະ ມີຫຍັງກໍທັກຖາມໄດ້ໂລດ ເວົ້າສານທຸກສຸກດິບກັນໄປ ພີ່ນ້ອງ ຄືບ່າວເຈັບນີ້ມາເຈີກັນໃໝ່ໆເນາະ ເປັນໃດ ຖິ້ມໝົດຖ້ວຍເຟີ ຈົນບໍ່ໄດ້ກິນເຂົ້າ ບໍ່ກ້າກິນມັນ ບໍ່ກ້າກິນ ເອົາ ຢ້ານ ອ້າຍມາຮັບເລີຍ ອ້າຍມາຮັບວ່າກຳລັງກິນເຟີ ກຳລັງຊິກິນ ເອົ້າ ອ້າຍມາຮອດແລ້ວກໍປະ ມາຮັບວ່າອ້າຍກິນ ອ້າຍວ່າກິນກ່ອນໂລດ ກິນອີ່ມແລ້ວຈັ່ງໄປຫັ້ນນະ ບໍ່ ບັດກິນບໍ່ລົງ ໄປເລີຍ ກໍບໍ່ຢາກໃຫ້ເຖິງປານນັ້ນຫັ້ນນະ ກໍທຳມະດາກັນເອງນີ້ແຫຼະ ພີ່ນ້ອງເນາະ. ກໍມີຫຍັງມາກມາຍດອກ ມີແຕ່ວ່າເຮົາອາດຈະເຮັດກ່ອນໝູ່ ແຕ່ເຮົາມີປະສົບການ ແລ້ວເຮົາກໍແນະນຳວ່າເຮົາຕ້ອງເຮັດແບບນີ້ແບບນີ້ ໃນການຊ່ວຍເຫຼືອຄົນ. ຄົນນີ້ກະຄືເຮົາເຫັນນີ້ແຫຼະ ທົ່ວໄປນີ້ແຫຼະ ຜູ້ເພິ່ນບໍ່ມີ ຜູ້ເພິ່ນຂາດແຄນ ເຮົາກໍຊ່ອຍກັນໄປ ແນວໃດທີ່ວ່າເຮົາຊ່ອຍກັນໄດ້ຫັ້ນແຫຼະ. ເພາະວ່າໃນການຊ່ວຍເຫຼືອຄົນກະສິ່ງສຳຄັນເລີຍຄືການໄປຊ່ອຍຄົນກະບໍ່ຢາກໃຫ້ມຸມມອງມັນຊິເປັນແບບວ່າ ເຮົາໄປຊ່ອຍເຂົາ ແລ້ວເຮົາຕ້ອງ ບໍ່ຢາກໃຫ້ຄຳເວົ້າຄຳຈາກໍແບບບໍ່ຢາກໃຫ້ໄປຂົ່ມເຂົາຫັ້ນນະ. ບາງຄົນທີ່ວ່າຂ້ອຍເຄີຍເຫັນ ແລະ ຜ່ານມາຫຼາຍຫັ້ນແຫຼະ ແຕ່ອາດຈະບໍ່ໄດ້ແມ່ນທີມງານລາວໃຕ້ນີ້ດອກ ແຕ່ວ່າເຄີຍເຫັນແບບຄ້າຍໆວ່າ ເຮົາໄປຊ່ອຍກັນແຫຼະ ແບບເວົ້າແບບແຂງໆຫັ້ນນະ ແມ່ນບໍ່? ເຮົາໄປຊ່ອຍກໍຕ້ອງ ຂ້ອຍຊ່ອຍເຈົ້າ ຂ້ອຍຕ້ອງ ຄຳເວົ້າຄຳຈາກໍໃຫຍ່ຫັ້ນແຫຼະ ບໍ່ໃຫ້ ຢາກໃຫ້ເປັນນະ ກໍທຳມະດາເຮົານີ້ແຫຼະ ໄປຊ່ອຍກັນ. ເພິ່ນກະ ບາງຄົນບາງເທື່ອເຮົາໄປ ຄືເຮົານີ້ແຫຼະ ຜູ້ໃດເວົ້າໄປມາຊ່ອຍເຮົາ ແຕ່ວ່າເວົ້າບໍ່ມ່ວນ ເວົ້າກະແທກແດກດັນໃສ່ເຮົາ ກໍບໍ່ເອົາກັນເນາະ. ບາງເທື່ອກໍບໍ່ຮັບກໍໄດ້ນະ ຂອງນະ ປະມານນັ້ນນະ. ກໍຢາກໃຫ້ແບບ ກໍທຳມະດາຫັ້ນແຫຼະ ທຳມະດາດີທີ່ສຸດເນາະ. ສະບາຍດີເດີ ທັງຊ່ອງບ່າວວົງເດີ. ໂດຍ ບ່າວວົງ ບ່າວວົງ Channel ເນາະ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນ ແລ້ວກໍທີມງານສາຍບຸນລາວໃຕ້ເນາະພີ່ນ້ອງ ນຳທີມໂດຍບ່າວຕຽງທອງ ແລ້ວກໍທີມງານສາຍບຸນລາວໃຕ້ເນາະພີ່ນ້ອງ. ມື້ນີ້ບ່າວຝົນກໍຮູ້ສຶກດີອົກດີໃຈ ແລ້ວກໍຕື່ນເຕັ້ນເນາະ ທີ່ວ່າໄດ້ເຈີໄດ້ພໍ້ທາງອ້າຍເພິ່ນ ແລ້ວກໍທີມງານສາຍບຸນລາວໃຕ້ທຸກຄົນເນາະພີ່ນ້ອງ. ມື້ນີ້ກໍຄົບໜ້າຄົບຕາ ທາງອ້າຍຕຽງເພິ່ນກໍໄດ້ມາຫາຜູ້ທຸກຍາກເນາະ ທາງລາວໃຕ້ເຮົາ ບໍ່ວ່າຈະເປັນນ້ອງນ້ຳຝົນ ນ້ອງຮານ ແລ້ວກໍນ້ອງໂມ ນ້ອງສາລີເນາະພີ່ນ້ອງ. ເອົ້າ ບ່າວຝົນກໍບໍ່ມີຫຍັງຫຼາຍ ບ່າວຝົນຂໍອວຍພອນໃຫ້ທາງອ້າຍ ແລ້ວກໍສາຍບຸນລາວໃຕ້ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເບິດສູ່ຜູ້ສູ່ຄົນ ແລ້ວກໍ FC ທຸກໆຄົນ ແລ້ວກໍຜູ້ໃຫຍ່ທຸກໆຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້ເນາະພີ່ນ້ອງ. ເອົ້າ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.